ມື້ນີ້ສວຍໂອກາດໄປຢາມຫຼານສາວຢູ່ແຖວນ້ຳຖ້ວມພຸ້ນແຫຼະ. ນ້ຳຖ້ວມຢູ່ໃສວະຕິ? ນ້ຳຖ້ວມກໍຢູ່ໃກ້ໆກັບນ້ຳບາກພຸ້ນແຫຼະ ປະມານ 80 ຫຼັກຈາກອັນນ່າ ຫຼວງພະບາງຂຶ້ນໄປ. ຕອນນີ້ກຳລັງຊິໄປກິນປາ ໄປເອົາປາຢູ່ໜອງປາຂອງອັນນ່າ ຫຼານເຂີຍ ຢູ່ທາງເໜືອນ້ຳຖ້ວມໄປໜ້ອຍໜຶ່ງ. ບໍ່ມີຫວາ? ຄືເຫັນຢູ່ເດ້ມື້ກີ້ ອັນຢູ່ໃສກະອັນນ່າ ທົ່ງຫັ້ນບໍ່? ເຫັນຫວາກາໄຟ? ມີແລ້ວ ມີແລ້ວ. ນີ້ ປ່າບອນບັກຫຼາຍໆພຸ້ນແຖວນັ້ນ. ສຸດມານີ້ແລ້ວ. ອິວ ອິວ ເບິ່ງນີ້ ກ້ອງນີ້ ເອົາ ໂອ້ ເຄື່ອງຢູ່ທົ່ງເຫຼືອງນັ້ນແມ່ນເຄື່ອງເອົາຕຽມມາລົງປ່າໂດຍສະເພາະຕິ? ສົມພໍວ່າແມ່ນຫຍັງວະ? ດອກບົວງາມເນາະ. ເອົາໄປໃສ່ໜອງປາ. ເອົາໄປໃສ່ມັນກໍແຜ່ໂລດແລ້ວ. ກິນໄດ້ເດ້. ກິນໄດ້ ບົວຂີ້ແບ້ນີ້ນະ. ບົວລຸ້ນໃດກໍກິນໄດ້ ດອກສາຍບົວມັນນະ. ອັນນີ້ກໍກິນໄດ້ຕິ ອັນນີ້ກໍດີ ສາຍບົວ ໃຍບົວບໍ? ເອົາໄປໃສ່ຕຳສົ້ມ ລວກໄປໃສ່ຕຳສົ້ມ. ມາຍັກ ຖ່າຍຕອນຂຶ້ນກົງແຮ່ເດ້. ວິດີໂອຕິ? ບໍ່ເອົາວິດີໂອກໍໄດ້. ອ້າວ ເອົາວິດີໂອກໍໄດ້ ເອົາວິດີໂອໂປໜຶ່ງນະ. ເພິ່ນກໍຊິຫວ່ານແຮ່ວ່າຊັ້ນເດ້. ນີ້ເດີ. ໂອເຄເດີ ໂອເຄເດີ ໂອເຄເດີ. ຄືໂພດໂພແຮງ. ອາຊີບເກົ່າໄດ໋ນີ້ນະ. ຖົງປາຫາຍໄປໃສລະ? ຖົງປາ ປາໄວ້ແຄມຫັ້ນພໍດີແຫຼະ. ໄດ້ຢອກ ເປັນໜຸ່ມນ້ອງຫັ້ນຊາເລີຍວ່າ. ເປີດ ເປັນສະປາຂີ້ຕົມ. ມີແຕ່ຫົວ. ເອົາ ເຢ້ Birthday to you. ນ້ອງໃດຜູ້ໃດ? Happy birthday to you. ໃຫ້ນ້ອງເປົ່າ ໃຫ້ນ້ອງເປົ່າອັນນັ້ນນະ. ເອົາ ອັນນັ້ນເປົ່າໄປນີ້ນະ ອັນໜຶ່ງ. ເປົ່າມາ. ໄກ່ໄຕຕິວ. ໃຫ້ນ້ອງເປົ່າກ່ອນ. ນະ ເປົ່າກ່ອນ. ເປົ່າ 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 ນັ້ນແລ້ວ. ຢູ່ເຮືອນນີ້ ເປົ່າແມ່. ເປົ່າ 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 ເປົ່າ. ເປົ່າ ເປົ່າ ໂອ້ຍ ມີແຮງເປົ່າ ເປົ່າແມ່. ເອີ ມັນເກີດຜູ້ເປົ່າເຄ້ກ. ງົງຢູ່ ແມ່ນຢູ່ວ່າມັນເກີດໄວ້ບໍ່. ຢູ່ເຮືອນນັ້ນນະ. ຕອນນີ້ແມ່ນຜົວກະຕ່າຍ ດຽວນີ້ກະຕ່າຍສອງໂຕ. ຫຼານເຂີຍເປັນພໍ່ຄົວນີ້. ເຂົາເຈົ້າເຮັດລາບເລືອດເປັດ ບໍ່ແມ່ນລາບເລືອດກະຕ່າຍ ກໍຄືເຮັດຄືລາບເລືອດເປັດນີ້ແຫຼະ ແຕ່ວ່າຂ້ອຍບໍ່ກິນ ຂ້ອຍເບິ່ງເຂົາເຈົ້າກິນຊື່ໆ. ກິນແຕ່ປີ້ງສອງສາມຄຳ ກິນຢູ່ສອງສາມຄຳ ກິນປີ້ງມັນຊື່ໆນີ້ແຫຼະ. ຂ້ອຍບໍ່ປານໃດດອກ ເວົ້າເລື່ອງກະຕ່າຍ ແຕ່ເບິ່ງກໍເປັນຕາແຊບຢູ່ ເຂົາເຮັດວ່າ. ກະແລ້ວ. ນີ້ໄດ້ຈັກໂຕ? ຮະ? ໄດ້ໂຕດຽວໜຶ່ງ. ປາຫຍັງໄດ້ຫັ້ນ? ມັນບໍ່ໄປ. ວິດີໂອນີ້ນະ ວິດີໂອນີ້ນະ. ເອົາຈັນດານເລີຍ ເຂົາໄປແກ່ນເລີຍເດີ. ແຈ້ງ ເອົາໄປທາງໃດມັນກະແຈ້ງເນາະ. ແຈ້ງແລ້ວ ເວົ້າໃສ່ກະໄດ້ນະ ເວົ້າໄປເລີຍ. ໂອ້ ມັນມີຮອດໄມ້ຮອດຫຍັງພຸ້ນລະ ນີ້ມັນມີໄມ້ ມັນຍັງສຽບ ມັນຍັງມີເບິດ. ລອງກ້ອງ ແບບກ້ອງ ກ້ອງໂຕນີ້ມັນງາມ ແລ້ວມັນກໍມາແຍ່ງ ແລ້ວມັນກໍມາແຍ່ງ ແຍ່ງໄປກັນໜ້າຮ້ານນີ້ລະ ຄົນແປດ ແຈ້ງ ກາງຄືນເຂົາຖ່າຍບໍ່ຮູ້. ໂອ້ຍ ອັນນີ້ຕາລອຍ.